ເອົາ ພີ່ນ້ອງ ເປີດຄລິບຂຶ້ນມາມື້ນີ້ກໍໄດ້ ພີ້ແຫຼະເນາະທ່ານຜູ້ຊົມ ແວະເຂົ້າມາຫາທາງສາວມຸກຈັນຄືເກົ່າພີ່ນ້ອງ ເຂົ້າມາຖາມອາການເພິ່ນແຫຼະ ວ່າເປັນຈັ່ງໃດເນາະ ມາອັບເດດວ່າຊັ້ນຊະພີ່ນ້ອງເອີຍ. ໂອ້ ເຫັນເພິ່ນນັ່ງເມົາຢູ່. ປ້າໂທ້ ສະບາຍດີເດີ. ໂອ້ ຮ້ອນແທ້ເນາະ. ຮ້ອນອີ່ຫຼີເລີຍ. ອອກຈາກພັດລົມບໍ່ໄດ້ເລີຍບໍ່? ຈົນເຈົ້າຢາກຢູ່ຢາກຂາດອອກໄປນອກ ຮ້ອນ. ບໍ່? ອ່ະ ມີໄມເລີຍ. ໂອ້ຍ ໂອເຄ ເປັນຈັ່ງໃດ? ໂອ້ຍ ມັນກໍຄືເກົ່າຫັ້ນແຫຼະ. ຄືເກົ່າ. ເບິ່ງນີ້ ມັນຫ່ຽວເຂົ້າໝົດແລ້ວ ບໍ່ໄດ້ກິນເຂົ້າ. ມື້ນີ້ກໍໝົດມື້ໝົດຄືນ ຄືນກໍບໍ່ໄດ້ນອນ. ໂດຍ ເຂົ້າກໍບໍ່ໄດ້ກິນ ອີ່ຫຍັງກໍບໍ່ໄດ້ກິນ. ຍັງບໍ່ໄດ້ກິນເລີຍບໍ່ດຽວນີ້ເຂົ້ານະ? ມັນບໍ່ຢາກ. ບໍ່ຢາກຕິ? ກິນພວກໂຈກພວກຫຍັງກໍບໍ່ຢາກບໍ່? ເຂົ້າປຽກ ກິນຫັ້ນແຫຼະ ມັນຫາກບໍ່ມີເງິນໄປຊື້. ກິນໄດ້ຢູ່ດອກແບບນັ້ນຫະ. ເຂົ້າຕົ້ມກໍຕົ້ມເຂົ້າກໍສົດຮ້ອນໆ ເບິ່ງແດ່ຕີນມືຫະ ມື້ເວັນນີ້ຄຶດກູຊິໝົດແລ້ວບໍ່ແລ້ວວະ. ມັນບໍ່ໄດ້ແດງແນວນີ້ແລ້ວ ມັນຫັ້ນນະ ມັນຈາງໄປໝົດແລ້ວ. ມື້ເຊົ້າບໍ່ມີເລືອດ ນີ້ມັນຫາກະມານີ້. ບີບຊິໄດ້ມີບໍ່? ຂາດເລືອດ. ເຖົ້າແກ່ວ່າ ອັນໝໍເພິ່ນເວົ້າວ່າ ເຈົ້ານີ້ຂາດເລືອດ ຂາດເລືອດແລ້ວຕ້ອງຊື້ເລືອດໃສ່. ເພິ່ນບອກ. ໝໍອັນຢູ່ໂຮງໝໍໃຫຍ່ນະ? ແມ່ນ ໄປມື້ນັ້ນ. ເທົ່າໃດອັນຊື້ເລືອດໃສ່ນະ? ຮະ? ເທົ່າໃດ? ອັນເລືອດ ຈັກແລ້ວ ຈັກຖົງເທົ່າໃດແລ້ວ ບໍ່ເຄີຍໃສ່ເນາະ ບໍ່ຮູ້ຄືກັນແຫຼະ. ເບິ່ງມືຕີນຕົວເອງກໍຈົນມານັ່ງເບິ່ງຕົວເອງ ກູຊິບໍ່ລອດຕອນນີ້ແລ້ວອະ. ເບິ່ງນີ້ ແຮງດຳແຮງອັນນີ້ເຂົາເນາະ. ອາບນ້ຳ ອາບຄູ່ມື້ ອາບນ້ຳ. ໃນກ້ອງນີ້ຄືຂາວ ແຕ່ວ່າຕົວຈິງດຳ. ກ້ອງມັນອັນນີ້ເດ້ ແບບບໍ່ຊອກບໍ່ໃສວ່າຊັ້ນຊະ. ກໍແມ່ນ. ເມື່ອຍບໍ່? ເມື່ອຍຫັ້ນແຫຼະ. ໃຜນະ? ອີຕານັ້ນແຫຼະ ຢູ່ເບື້ອງ. ລາວມາສູ່ຜົວເຈົ້າບໍ່? ຈັກໄປອີສັງບໍ່ຮູ້ຄືກັນ. ໂດຍ ເປັນຈັ່ງໃດ ໄປຖາມໝໍມື້ນັ້ນເປັນຈັ່ງໃດ ເພິ່ນວ່າແນວໃດ? ເພິ່ນກະແນະນຳ ແລ້ວເຂົາກວດເລືອດ ກວດສຸຂະພາບ ກວດຄວາມດັນ. ເພິ່ນບອກໄດ໋. ຫຼາຍຢ່າງ ເຂົາຊິແຍ່ຫັ້ນແຍ່ນີ້ ເຂົາຊິ ເຜື່ອເຂົາຊິປາດ. ລອງເວົ້າມັນໄລ່ມາເບິ່ງດູວ່າເພິ່ນເວົ້າແນວໃດແດ່ ຖາມເພິ່ນມື້ນັ້ນ. ຖາມມື້ນະຫະ ແລ້ວກໍຂາມືເພິ່ນອີກ ໃສ່ຊອງ. ໂອ້ ແຕ່ຄ່າປາດຫະ 8 ລ້ານ. 8 ລ້ານ. ເພິ່ນເວົ້າແລ້ວນີ້ເນາະ. ເພິ່ນເວົ້າແລ້ວ ແລ້ວບັດນີ້ເຂົາອອກມາໃຫ້ເພິ່ນກິນນ້ຳກິນໃນໃສ່ຊອງ ຄົນຫັ້ນ ໝໍຫັ້ນຈັກຄົນຕ້ອງໃສ່ຊອງ. ຕ້ອງໄດ້ໃຫ້ຍື່ນໃຫ້ແຕ່ລະຄົນ. ເທື່ອລະຄົນ. ເພິ່ນຫຼາຍດີບໍ່ໃຫ້ຊອງ ຫຼືວ່າຕາມທາງຈະໃຫ້? ບໍ່ຮູ້ຄືກັນແລ້ວ. ຫຼືວ່າ 50 20 ບໍ່ໄດ້ ບໍ່ຮອດດອກ. ບໍ່ ປະມານຫ້າຫົກຄົນນີ້ແຫຼະ. ຄັນລຶ້ງກະແພດນະ ບໍ່ເສຍຫຼາຍ ເພິ່ນວ່າ. ຄັນເຮົາບໍ່ລຶ້ງ ໂລເສຍຫຼາຍ ເພິ່ນວ່າ. ເຈົ້າກໍບໍ່ໄດ້ລຶ້ງໃຜໃນສະຫວັນ? ຫ້ວຍ ບໍ່ລຶ້ງແລ້ວ ໃຜຊິລຶ້ງແພດ. ບໍ່ໄດ້ສູ່ເຂົ້າໂຮງໝໍ ບໍ່ໄດ້ສູ່ເຂົ້າໂຮງຮຽນ ເພາະວ່າບໍ່ໄດ້ສູ່ເຂົ້າອັນນະ ບໍ່ໄດ້ສູ່ເຂົ້າໂຮງໝໍ. ໂອ້ຍ ເພິ່ນວ່າ 8 ລ້ານຕິ? ແມ່ນ. ຄ່າມືຕ່າງຫາກໄດ໋ ຄ່າກິນນ້ຳເພິ່ນ. ເພິ່ນຜ່າໄດ້ຢູ່ສະຫວັນເຮົານີ້ເນາະ? ແມ່ນ ຜ່າໄດ້ ແຕ່ຖ້າທ່ານໝໍໃຫຍ່ຍັງໄປລວມຢູ່ອັນນະພຸ້ນ ຢູ່ພີສັງ ຊຽງຂວາງ ຫຼວງພະບາງພຸ້ນ ມັນກໍ ໄກໆໜຶ່ງ ລາວຂີ່ຍົນໄປ ເຂົາໄປສີ່ຫ້າຄົນພຸ້ນ. ໂດຍ ໂອ້ຍ ສະແດງວ່າເບິດຫຼາຍເລີຍເດີ ຄັນຜ່າຕັດ. ແມ່ນ ມັນບໍ່ແມ່ນແຕ່ 8 ລ້ານແລ້ວເນາະ. ແມ່ນ ຄ່ານັ້ນຄ່ານີ້ ຄ່າຢູ່ຄ່າກິນເດ້ ຄ່າຢູ່ຄ່າກິນເຈົ້າເດ້. ແມ່ນ ຄ່າຄືຄ່າຢາອີກບາດນີ້. ມັນເຜື່ອນັ້ນເວົ້າ ເຜື່ອຈະຊິເຊົາ. ແມ່ນ ບໍ່ໄດ້ຖາມເພິ່ນບໍ່? ບໍ່ມີບໍ່ວິທີທາງແກ້ ແບບວ່ານອກຈາກທີ່ຜ່າຕັດ ມີທາງອື່ນບໍ່ວິທີຮັກສາ? ເພິ່ນກໍບອກຢູ່ ຄັນວ່າອົດໄດ້ ຂ້ອຍຢ້ານອັນ ເຈົ້າ ເລືອດເຈົ້າອອກຫຼາຍ. ເພິ່ນເວົ້າວ່າ ກ້ອນເບົ້າ ມັນຢູ່ນຳກ້ອນເບົ້າ ຄັນວ່າເຈົ້າສຸດເລືອດໄຄແນ່ ຍັງວ່າມັນຫ່ຽວນຳກ້ອນເບົ້າໄປ ຫ່ຽວນຳມົດລູກໄປ ບໍ່ໄດ້ປາດ. ຄັນເຮົາໝົດເລືອດນະ. ເຈົ້າຍັງບໍ່ດຽວນີ້? ຍັງຫັ້ນແຫຼະ. ປະຈຳເດືອນແລ້ວຫວາ? ຍັງຫັ້ນແຫຼະ ເປັນມາແຕ່ລະເດືອນ ແຕ່ລະເດືອນເຮົາເປັນ. ຈັກປີເສຍເຂົາເບິດ? ເດືອນ? ໂອ້ຍ ເຮົາກໍບໍ່ຈັກຄືກັນແລ້ວ. ບໍ່ແມ່ນ ບໍ່ເຄີຍ 40 ບໍ່ 40 ບໍ່ເບິດ? 40 50 ກໍມີ ເຂົາເຈົ້າວ່າ. ເຈົ້າເຄີຍ ເອົາ 40 40 ບໍ່? ໂອ້ຍ ເພິ່ນວ່າຄັນວ່າ ແບບວ່າເລືອດເຈົ້າເບິດ ປະຈຳເດືອນເຈົ້າເບິດນະ ແມ່ນມັນອອກໄປນຳອັນນັ້ນ. ແມ່ນ ໄປນຳລູກທ່ຽວ ແມ່ນ. ມັນຫາກທຳໃຈ. ໂດຍ ເພື່ອມັນຊິ ອັນມົດລູກມັນຫ່ຽວໄປ ມັນກໍຫ່ຽວໄປນຳ. ທຳໃຈ ເພິ່ນວ່າ ຄັນວ່າເຈົ້າສຸດເລືອດ. ອັນນີ້ເຈົ້າບໍ່ໄດ້ສຸດເລືອດ. ໂດຍ ປຸກນຳເລີຍເນາະ. ເຈັບ ມື້ຄືນເຮົາກໍບໍ່ໄດ້ນອນ ເຮົາດຶງອັນນີ້ຢູ່. ດຶງແຮງ. ໂອ້ຍ ດຶງແລ້ວມັນເຈັບ. ດຶງ ເຈັບ ດຶງບໍ່ນອນ. ເທື່ອກໍໄປຄາວທ້າວຕູ້ນະ. ທ້າວຕູ້ແລ້ວກໍ ບັດຈະເຂົ້າຫ້ອງນ້ຳກໍໄປແລ້ວ ເຮັດແນວນີ້ແລ້ວໄປ. ເຮັດແນວນີ້ແລ້ວໄປ. ໂອ້ຍ ຕາຍແລ້ວ ຕົວເອງ ກູບໍ່ເຄີຍເຫັນກູຈັກເທື່ອວ່າ. ເຄີຍເປັນຈັກເທື່ອ ມາຖືກຕົວເອງ ເຫັນແຕ່ລູກ ລູກນະບ່າວ. ໂດຍ ມັນເປັນຫົວໃຈ ປາກມັນບິດເນາະ. ໄປເບິ່ງມັນ ກູ ໂອ້ຍ ຕາຍແລ້ວ ກູວ່າ ກູເປັນແນວນີ້ ກູຊິ ຊິລອດຢູ່ບໍ່? ໂອ້ຍ ເຮົາເວົ້າ ເຮົາມາຄິດຜູ້ດຽວ ເຮົາມື້ໜຶ່ງນີ້. ຄານຢູ່ກ້ອຍໆ ກ້ອຍໆ ມື້ໜຶ່ງນີ້ຜູ້ດຽວ. ເປັນແນວໃດສະ ທາງບ່າວບອດລາວບໍ່ໄດ້ຕິດຕໍ່ຫາບໍ່? ບໍ່ ບໍ່ໄດ້ຕິດຕໍ່. ຢ່າມີ ເພິ່ນວ່າໄດ້ ອັນຜູ້ໃຫຍ່ໃຈດີວ່າຊິຊ່ອຍຫະ. ຜູ້ໃຫຍ່ເພິ່ນນະ. ລາວໂທມາເມື່ອຄືນນີ້ ເອີຍ ບໍ່ແມ່ນມື້ເຊົ້ານີ້ບໍ່? ລາວວ່າເທົ່າໃດວ່າຄ່າຜ່າຕັດ? ວ່າ 8 ລ້ານ. ຂ້ອຍຄືແພງແທ້ເພິ່ນວ່າ. ອໍ ຄ່າມືເພິ່ນອີກ. ແພງເຕີບເລີຍ ເພິ່ນປະມານ ອັນເຂົາເຈົ້າເວົ້າວ່າ 30,000 ຫະ 30,000 ຫັ້ນ ມັນກ້ອນເບົ້າ ກ້ອນເບົ້າໃສ່ລູກ ອັນນັ້ນໃສ່ນົມເຮົານີ້ເດ້. ເຂົາເຈົ້າໄປປາດ ເຂົາເຈົ້າເວົ້າ ໄປນັ່ງນຳເຂົາເຈົ້າເດ້. 30,000 ບາດນີ້ເຈົ້າຢາກປາດ ເຈົ້າກໍລໍຄິວ ອັນກາຍຄິວເຂົາເຈົ້າ ເອົາເງິນປ່ອນໃຫ້ເຂົາເຈົ້າເດ້. ຄັນເຮົາຖ້າຄິວນີ້ຍາກໃດ໋. ໂດຍ ເພື່ອຊິຜ່ານ ມັນຫຼາຍຄິວລຽນຢູ່. ເຮົາຈົນໄປເບິ່ງວານນີ້ ເຮົາລືມຖ່າຍ ມື້ນະ ເຮົາລືມຖ່າຍໃຫ້ເບິ່ງ. ແບບ ໂອ້ຍ ໄປຄິດ ໃຊ້ເງິນລັດນະເນາະ ລັດຄິວວ່າຊັ້ນຊະ. ເຮົາໄປແລ້ວ ຄັນວ່າຄົນອະນາຖາ ເພິ່ນກໍຊິຊ່ວຍຢູ່ດອກ ຖ້າໃຈເຂົາເຈົ້າຢາກໃຫ້ໄປມຸກພຸ້ນ. ແນະນຳຢູ່ພຸ້ນ ມັນຈັ່ງດີໄວ. ອັນວ່າ 30,000 ຫະ ມີຄົນປາດກ້ອນເບົ້າ. ໂດຍ ເຂົາເຈົ້າວ່າ 30,000 ເຮົາກໍເວົ້ານຳ 30,000 ລະ ມື້ນະຫະ. ໂດຍ ໂຍ ຄືຫຼາຍແທ້ ເອົາມາແຕ່ໃສ ແຕ່ 10,000 ກໍຍັງບໍ່ມີເລີຍ 1,000 ກໍຍັງບໍ່ມີແລ້ວ ເຮົາວ່າ. ໂດຍ ເປັນໄລ ງົວກໍບໍ່ມີຂາຍ ເຮົາວ່າ. ຄັນຊິຂາຍເຮືອນກໍບໍ່ໄດ້ຂາຍແລ້ວ ຂາຍເຮືອນເຂົາເຈົ້າ. ໂຍ ຂາຍບໍ່ໄດ້ ເວົ້າຊະແທ້. ເຮົາວ່າ ເຮົາເວົ້າຫຍອກເຂົາເຈົ້າ. ບໍ່ໄດ້ແລ້ວແບບນີ້ ເຮົາເລີຍດີໃຈ ໂອ້ຍ ວ່າຊິໄດ້ຜ່າ ມີແຮງເດ້ ເຮົາວ່າ. ແມ່ລາວບອກວ່າຖາມເບິ່ງວ່າໃຫ້ສາວມຸກຈັນໄປຖາມເບິ່ງດູ ເພິ່ນວ່າ ວ່າເບິດ ໄປແລ້ວເຮົາໄປຂີ່ລົດແລ້ວເຕັ້ນດອງໆມາ ເຮົາບໍ່ໄດ້ນອນໝົດຄືນ ຄືນວານນີ້. ໂອ້ຍ ວ່າແຫຼະ ແມ່ເພິ່ນກໍບໍ່ໄດ້ພໍມີເງິນປານໃດ ເພິ່ນກໍຊ່ອຍຫຼາຍທິດຫຼາຍທາງຫັ້ນນະ. ເພິ່ນກໍຢາກຮູ້ລາຄາວ່າມັນຊິເບິດເທົ່າໃດເທົ່າໃດ. ກໍຟັງເບິ່ງຫັ້ນແຫຼະວ່າເພິ່ນຊິໃຫ້ຄຳຕອບແນວໃດ. ເຮົາກໍຄອງຢູ່ເດ້ ຈັ່ງໃດເດ້ ເຮົາວ່າ. ເປັນໄດ້ຄືບໍ່ອ່ານແຊັດອ່ານນັ້ນ ເຮົາ ຄືວ່າແຊັດຫາຢູ່. ເອົາ ມັນໝົດເງິນ ບໍ່ໄດ້ເຕີມ ມີເງິນເຕີມ ມີເງິນ 27,000 ກໍຜົວເອົາໄປເລີຍເດ້. ເງິນຂາຍຢານາງ. ໂດຍ ເຈົ້າຢາກຜ່າຢູ່ບໍ່? ໂອ້ຍ ຢາກຜ່າແຫຼະ. ບໍ່ ແຕ່ມື້ນີ້ຄືຊິໄຄກວ່າມື້ແຕ່ເກົ່າເນາະ ເພາະວ່າເຈົ້າຄື ໄຄກວ່າມື້ແຕ່ເກົ່າຢູ່ບໍ່? ຜົວ ເຈົ້ານະ ໄຄກວ່າມື້ແຕ່ເກົ່າຢູ່ບໍ່? ອັນເຈັບຫະ ເອີ ກໍໄຄແດ່ແຫຼະ. ຢາເຂົາໄປເອົາໃນຄລີນິກມື້ວານນີ້ຫັ້ນ ຢູ່ນອກພຸ້ນ. ເຮົາຍັງບໍ່ໄດ້ເອົາເຂົ້າມາ. ຍັງໄປສັກຢູ່ບໍ່ຢາ? ສັກຫັ້ນແຫຼະ ມື້ຊືນນະ ວ່າມື້ແລງຈັກໜ້ອຍເຮົາກໍວ່າເຮົາຊິໄປອີກ. ຄັນວ່ານັ້ນກະຢາກໃຫ້ລາວຊ່ອຍໃສ່ເລືອດຫັ້ນແຫຼະ. ຄັນວ່າບໍ່ຜ່າ ຢາກໃຫ້ລາວຊ່ອຍໃສ່ເລືອດໃຊ່ບໍ່? ໃສ່ເລືອດ ແລ້ວກໍຊ່ອຍອັນໜີ້ນຳ ໜີ້ຕິດອັນຄລີນິກນະ. ເທົ່າໃດໜີ້ເຈົ້າ? ລ້ານເຈັດ. ລ້ານເຈັດ. ກໍຢາກໃສ່ເລືອດຫັ້ນແຫຼະ ມັນເລືອດຈາງອີ່ຫຼີ ເຂົາເຈົ້າວ່າຢາກໃສ່ເລືອດ. ເພິ່ນວ່າເລືອດໜ້ອຍ ຢາກໃຫ້ເຈົ້າໃສ່ເລືອດຊີ້ບໍ່? ແມ່ນ. ຄັນມີເລືອດຈາງແຫຼະ ເຮົາໄປປາດແລ້ວ ເຂົາເຈົ້າບໍ່ປາດໄດ໋. ແລ້ວມັນໝົດ ຊິໝົດແລ້ວ ມັນນີ້ ເຮົາວ່າເຈົ້າໃກ້ສຸດແລ້ວລະວ່າເລືອດປະຈຳເດືອນ. ເຈົ້ານະ ເຮົາກໍບໍ່ຮູ້ຄືກັນ ເຮົາເປັນແຕ່ລະເດືອນ ແຕ່ລະເດືອນມາ. ເພາະວ່າອາຍຸ 40 ປາຍເດ້ ກໍມີຫຼາຍຄົນຢູ່ດອກເປັນແນວນີ້ນະ ແຕ່ວ່າເຂົາກໍເຊົາຢູ່ໄດ໋ ກິນຮາກໄມ້ຮາກຢາໄປ. ຈັກຮາກໄມ້ອີ່ສັງ ຄັນກິນຢາຫຼາຍກໍມັນບີບບັງຄັບເຮົາບໍ່ໃຫ້ເຮົາກິນເຂົ້າ. ວ່າ ເວົ້າລະນຳລາວ ອັນຜູ້ຄລີນິກນະ ຈັກລາວຊື່ອີ່ຫຍັງ ແພດນະກໍໄດ້ ກໍບໍ່ຈັກ. ໂອ້ຍ ມື້ເວັນນີ້ເຮົາໄປອາບນ້ຳ ຈົນເຮົາໜາວສັ່ນກັບໆ ໂດຍ ເຮົາບໍ່ເຄີຍສັ່ນແນວນີ້ຈັກເທື່ອ. ກິນເບິ່ງແລ້ວບໍ່ ຮາກໄມ້ແມວອີ່ຫຍັງ? ຍັງບໍ່ໄດ້ເຄີຍກິນຈັກເທື່ອ. ບໍ່ ບໍ່ເຄີຍ ບໍ່ມີເງິນໄປຊື້ແຫຼະ. ມັນປວດເບິດຂາດຽວນີ້ຫະ. ຍ່າງກໍຈົນບໍ່ມີແຮງເລີຍ. ຢູ່ເຊໂນພຸ້ນມີຢູ່ດອກຮາກໄມ້ນະ. ບໍ່ເປັນກ້ອນເບົ້າບໍ່? ເອີ ເປັນກ້ອນເບົ້າໃນໄສ້ມົດລູກ. ມັນເຈັບມາ ເຫັນບໍ່? ໂດຍ ບໍ່ໄດ້ຊື້ມາໃຫ້ເຈົ້າຕົ້ມລອງເບິ່ງເນາະ. ເຫັນບໍ່ ມັນເຈັບມາເລີຍ. ແລ້ວເຮົາຊິຖາມເຂົາເດີ ອັນຮາກໄມ້ເດີ. ຫວ່ານອັນນັ້ນມົດລູກກໍໄດ້ ເຂົາເຈົ້າວ່າ. ເອີ ລອງກິນໄປເບິ່ງຫັ້ນແຫຼະ ບາງເທື່ອມັນເຊົາເດ້ຊະ ຮັກສາວິທີທຳມະຊາດ. ເຮົາຮອດບໍ່ໄດ້ເບິ່ງອີ່ຫຍັງຊ້ຳເນາະ ໃນໂທລະສັບກໍໄດ້. ມີໃຈເບິ່ງ. ໂດຍ ໂອ້ຍ ຄັນເພິ່ນບໍ່ຊ່ອຍຜ່າຕັດ ກໍຢາກໃຫ້ເພິ່ນຊ່ອຍໃສ່ເລືອດໃຫ້ຕິ. ແມ່ນ. ເພາະວ່າເລືອດຈາງ ບໍ່ມີເລືອດ ມັນຈາງເດ້ນີ້. ບໍ່ມີສີຈັກດີ້. ໂດຍ ໄປຄລີນິກເຂົາກໍຍັງວ່າເລືອດເຈົ້ານີ້ບໍ່ມີ. ເລືອດເຈົ້ານີ້ຕ້ອງໃສ່ໂລດນີ້ ເຜື່ອເຂົາຊິຜ່ານຫຼາຍເຈົ້າ ເຂົາແຍ່ຫັ້ນແຍ່ນີ້ເຈົ້າອີກ. ໂອ້ຍ ແຍ່ຫຼາຍກໍຕົວໜ້ອຍຕາຍເດີ ບໍ່ມີແຮງເຮົາວ່າ. ຂາເຮົາສັ່ນນີ້ບໍ່? ບໍ່ໄດ້ຄິດຢ້ານບໍ່? ໂອ້ຍ ກໍຄິດຢ້ານຫັ້ນແຫຼະ ເຂົາໃສ່ຢາສະຫຼົບແລ້ວສະໝ້ອຍໄປເລີຍ ເຮັດແນວໃດ? ໄປບໍ່ໄດ້ອຳລາໄດ້ຕິ. ຄືເຮົາເວົ້າແຫຼະ ລາວກໍຊ່ວຍເຫຼືອຫຼາຍທາງ. ຫຼາຍບ່ອນ ຢາກໃຫ້ຂໍໃສ່ເລືອດນຳຫັ້ນແຫຼະ. ເພິ່ນນີ້ຢາກໃຫ້ອັນຊ່ວຍໃສ່ເລືອດພີ່ນ້ອງເນາະ. ຢາກໃຫ້ແມ່ຊ່ອຍເລືອດຊ່ອຍຫຍັງນີ້ແຫຼະ ຄັນແມ່ບໍ່ໃຫ້ຜ່າຕັດຫຍັງກໍໄດ້ ກິນຢາພໍຊູເລົາກໍຢ່າ. ຄັນວ່າໝໍເພິ່ນເວົ້າວ່າ ຄັນເຮົາສຸດເລືອດແລ້ວກໍໄປນຳມົດລູກ ມົດລູກເຮົາແຫ້ງໆໄປນຳຫັ້ນນະແມ່. ແລ້ວໃຫ້ແມ່ຂໍຊ່ວຍເຫຼືອໃສ່ເລືອດນີ້ແຫຼະແມ່ເອີຍ. ລູກກະບໍ່ມີໃຜ ມີແຕ່ເພິ່ງຜູ້ດຽວນີ້ແຫຼະ ກະເພິ່ງຜົວແດ່ ວ່າຢູ່ກັບຜົວ ອາໄສເພິ່ນ ເພິ່ນກະໄປເກັບຢານາງຂາຍນີ້ແຫຼະແມ່ເອີຍ. ຢາກໃຫ້ແມ່ຊ່ອຍໃສ່ເລືອດ ແລ້ວກັບເງິນລ້ານເຈັດ ອັນຕິດໜີ້ຄລີນິກເທົ່ານັ້ນ ເທົ່ານັ້ນແຫຼະ. ໃຫ້ແມ່ຊ່ອຍເຫຼືອເມດຕາ ໃສ່ເລືອດໃສ່ຫຍັງ ເລືອດຈາງ ກະລູກກະໄປຖາມຢູ່ ເພິ່ນວ່າໃສ່ຊອງໃດ ບັດຜ່າຕັດອອກ ໃສ່ເປັນຊອງເປັນຊອງໃຫ້ເພິ່ນ ແລ້ວກະຄ່າປາດຄ່າຫຍັງຫາ 8 ລ້ານ 8 ລ້ານ ເພິ່ນເວົ້າຫາ ຄັນເຮົາລຶ້ງແພດລຶ້ງໝໍເດ້. ບາດນີ້ເຮົາໄປ ເຮົາຊິໄປຜ່າຕັດ ຊິໄປຜ່າຕັດ ເຮົາກະລໍຄິວອີກ 10 ຄິວ ເຮົາກະ 11 ຄິວພຸ້ນແຫຼະ ເພື່ອຊິຮອດເຮົາ. ຄັນເຮົາມີຄິວ ມີເງິນ ເຮົາກະປ້ອນໃສ່ແພດ ເຮົາກະລັດຄິວກັບເຈົ້າ ເຮົາກະໄດ້ຜ່າກ່ອນເພິ່ນ. ອັນນີ້ຕ້ອງໄດ້ລໍຄິວອີກ. ຢາກໃຫ້ແມ່ຫັ້ນແຫຼະຊ່ອຍໃສ່ເລືອດໃສ່ຫຍັງ. ອັນນີ້ກະກິນຢາໄປແດ່ ມັນກະພໍຊູເລົາໄປ ມັນກະບັດໝົດພິດຢາມັນກະເຈັບ ມີແຕ່ໃສ່ຢາຕ້ານເຊື້ອ ແລ້ວກະຢາແກ້ປວດ. ທໍລະມານອີ່ຫຼີແມ່ເອີຍ ລູກກະເວົ້າບໍ່ເປັນ ຢາກໃຫ້ແມ່ຊ່ອຍເຫຼືອ ໃສ່ເລືອດນີ້ແຫຼະ ແລ້ວກະໃສ່ອັນ ກັບເງິນ 1,700,000 ແລະ ອັນນ່າ ຕິດໜີ້ມື້ແລງອີກນີ້ໄປນີ້ ມັນຊິບໍ່ໄດ້ນອນແລ້ວ ຄັນວ່າບໍ່ໄດ້ໄປສັກຢາ ໝົດຄືນ ມື້ຄືນນີ້ກໍບໍ່ໄດ້ໄປ ວານນີ້ບໍ່ໄດ້ໄປ ໝົດຄືນ ມື້ຄືນນີ້ບໍ່ໄດ້ນອນ ເຂົ້າກໍບໍ່ໄດ້ກິນ ດຽວນີ້ຢາກໃຫ້ແມ່ຫັ້ນຊ່ອຍເຫຼືອນີ້ແຫຼະ ເມດຕາລູກແດ່ແມ່ເອີຍ. ໂດຍ. ເຈັບອີ່ແຫຼະ ແຕ່ວ່າພັງໄປກ່ອນຫັ້ນແຫຼະ ເຮັດແນວໃດກໍໄດ້ ຢູ່ໃນກ້ອງມັນຂາວແລ້ວ ມັນຫາກ ດຽວມັນດຳເນາະ ແຕ່ກີ້ເຮົາບໍ່ໄດ້ດຳປານນີ້. ແມ່ນ ແຕ່ກີ້ຈະຢູ່ຫ້ອງເຊົ່ານະຂາວ. ໂອ້ຍ ຂອງໄປເຮັດວຽກກໍຢູ່ແຕ່ໃນຮົ່ມ ຢູ່ໃນແອ ເຮືອນຄົວກໍເປີດແອ ແລ້ວກໍອາບນ້ຳປະປາອີກເດ້. ໂອ້ຍ ອາບນ້ຳປະປາ. ອັນນີ້ບໍ່ແມ່ນນ້ຳປະປາບໍ່? ນ້ຳໃດ ນ້ຳໃດ. ຢູ່ຫັ້ນກໍໄດ້ ຢູ່ຫ້ອງເຊົ່າກໍໄດ້ໝົດ. ແຕ່ເຈົ້າບໍ່ໄດ້ຕາກແດດເນາະ. ແມ່ນ. ຈັກຊິເຮັດຈັ່ງໃດແລ້ວ ຄຸງແຫຼະ ເບິດທາງແລ້ວຕິ. ເບິດທາງ. ພີ່ນ້ອງເຈົ້າກໍມາຢ້ຽມຢູ່ບໍ່? ເຂົາມາ ເຂົາເມືອເດ້ ເຂົາ ມາຈັກເທື່ອ? ປະ ເຂົາຢູ່ໄກເນາະ ມາເທື່ອດຽວແຫຼະ ເຂົາຢູ່ນອກບ້ານໜອງນ້ຳຈັນພຸ້ນ. ເອີ ມາຈັກຄົນ? ມາສາມຄົນ. ຢູ່ຈັກນີ້? ແມ່ນ. ນ້ອງສາວບໍ່? ບໍ່ ລູກປ້າລູກລຸງນີ້ແຫຼະ ເອື້ອຍນ້ອງຢັນກັນກະມີແຕ່ເຮົາຜູ້ດຽວນີ້ແຫຼະ. ໂດຍ. ຈະເອົາຈັກເທື່ອ ຄົນມາລ້ຽງ ເອົາລູກເຂົາມາລ້ຽງຫະ ເອີ ເອົາລູກເຂົາມາລ້ຽງ ແລ້ວວ່າຊິໄດ້ສົມບັດ ຢ່າໂລດ ແບບເອົາເຮົາມາລ້ຽງນີ້ ແມ່ເຮົາເອົາມາລ້ຽງ. ເອົາມາ ລູກເຮົາເປັນລູກຄົນໄທ. ລູກຢູ່ນະ ເຮົານີ້ແຫຼະເປັນລູກຄົນໄທ ເຫັນບໍ່ ໃສ່ເຮົາອີມຸກຈັນ ເກີດຢູ່ມຸກ. ຊື່ຫຼິ້ນເຮົາຊື່ຄິງ. ໂດຍ. ເອີ ບໍ່ໄດ້ຢາກກັບບ້ານເກີດບໍ່? ຫ້ວຍ ໄປເກີດຢູ່ໃສ ໄປຫາໃຜ ບໍ່ຈັກເຂົາເນາະ. ຢູ່ມຸກບໍ່ໄດ້ຫາຖາມຫາ. ຫ້ວຍ ບໍ່ຈັກຊື່ພໍ່ຊື່ແມ່. ຊິໄປ ຈະວ່າເສຍຊີວິດບໍ່ໄດ້ຈັກຊື່ພໍ່ແມ່ເລີຍຕິ? ເຂົາບໍ່ໄດ້ບອກ. ເອີ ຜູ້ເຂົາເຈົ້າຮູ້ກໍຕາຍໝົດແຫຼະ ຜູ້ເຖົ້າກໍໄດ້. ລຸ້ນແມ່ເຂົາຕາຍໝົດແຫຼະ. ໂດຍ. ຄືຮ້ອນບໍ່ຈັກ. ບໍ່ຄັກລົດ ໄກ່ເຂົ້າມາໃນເຮືອນນີ້ນະ. ໂອ້ຍ ມັນຫິວເຂົ້າຫິວນ້ຳ. ເອົາ ພີ່ນ້ອງ ກໍຊິປະມານນີ້ແຫຼະ ກະແວະເຂົ້າມາຫາເພິ່ນ ຢ້ຽມຢາມຖາມຂ່າວຖາມຄາວອາການເພິ່ນແຫຼະ ກະດີຂຶ້ນຢູ່ໜ້ອຍໜຶ່ງ ແມ່ນບໍ່? ກະສັກຢາດີ ບໍ່ສັກແລ້ວກໍຄານເດ້ແຖວເຮືອນນີ້. ເອີ ມັນພໍຊຸເລົາເນາະ. ແຕ່ມື້ນີ້ຄືຊິດີຂຶ້ນຢູ່ ເພາະວ່າບໍ່ໄດ້ອັນຄ້າງເຮົາປານໃດ. ເຈັບ ເຈັບ. ໂດຍ ເຈັບ ກໍມີແຕ່ວ່າພັງໄປຫັ້ນແຫຼະເດີ ໃຈເຢັນໆ. ໂດຍ ຢາກໃຫ້ເພິ່ນຊ່ອຍນີ້ແຫຼະ. ໂດຍ ເອົາ ກັບກ່ອນບັດນີ້. ໂດຍ. ສະບາຍດີ FC ສະບາຍດີ. ສະບາຍດີ.